ມື້ນີ້ວັນພະໃຫຍ່ ວັນສິນໃຫຍ່ ຂໍອຳນວຍອວຍໄຊ ໃຫ້ຍາດຕິທຳຍາດໂຍມທີ່ເຫັນຄລິບວິດີໂອນີ້ ຮັບສິນຮັບພອນ ສາທຸ ເຂົ້າພັນສານີ້ ຂໍໃຫ້ມີຄວາມສຸກ ຂໍໃຫ້ມີຄວາມຈະເລີນ ສຸກກາຍສຸກໃຈ ມີໂຊກມີລາບ ມີສຸຂະພາບແຂງແຮງ ຫາຍເຈັບຫາຍຈົນ ຫາຍປ່ວຍຫາຍໄຂ້ ໝົດໜີ້ໝົດສິນ ມີຢູ່ມີກິນ ຂໍໃຫ້ເງິນໄຫຼນອງ ຂໍໃຫ້ທອງໄຫຼມາ ທຳມາຄ້າຂາຍ ກິດຈະການງານ ກໍຂໍໃຫ້ຈະເລີນ ຈະເລີນ ຈະເລີນທາງສິນ ຈະເລີນທາງທຳ ຈະເລີນທາງໂລກ ຂໍໃຫ້ຊັບສົມບັດເພີ່ມພູນ ສາທຸເດີ ຜູ້ໃດບໍ່ມີໂຊກບໍ່ມີລາບ ກໍຂໍໃຫ້ມີໂຊກມີລາບ ຜູ້ໃດຄ້າຜູ້ໃດຂາຍ ກໍຂໍໃຫ້ໄດ້ກຳໄລ ຂໍໃຫ້ໂຊກດີເປັນເສດຖີຕະຫຼອດປີຕະຫຼອດໄປ ນ້ອມຮັບ ສາທຸ ພິເສດເນາະ ອອກຕົນຍາດໂຍມທັງຫຼາຍ ພະອາຈານກໍຊິມີພິທີຈຸດທຽນບູຊາພະພຸດ ພະທຳ ພະສົງ ເທບໄທເທວາ ພໍ່ປູ່ແມ່ຍ່າ ສິ່ງສັກສິດທັງຫຼາຍທີ່ປົກປັກຮັກສາ ສິ່ງທີ່ເຮົາເຄົາລົບ ສິ່ງທີ່ເຮົາບູຊາ ພະອາຈານກໍຊິໄດ້ຂຽນຊື່ ຂຽນນາມສະກຸນ ວັນເດືອນປີເກີດ ໃສ່ທຽນ ແລ້ວກໍຈຸດ ແລ້ວກໍອະທິຖານ ສວດໃຫ້ເປັນສິລິມົງຄົນຕາມຜູ້ເຖົ້າຜູ້ແກ່ ພໍ່ແມ່ຄູບາອາຈານເພິ່ນເຄີຍເຮັດເຄີຍທຳ ເຄີຍປະຕິບັດກັນມາ ເຂົ້າພັນສົງພັນສາກໍຊິມີພິທີຈຸດທຽນບູຊາ ແລ້ວກໍສູດເນາະ ໃຫ້ເປັນສິລິມົງຄົນ ພໍ່ແມ່ຄູບາອາຈານເພິ່ນໄດ້ເວົ້າວ່າເປັນການສະເດາະເຄາະຕໍ່ຊະຕາ ເສີມບຸນເສີມບາລະມີ ເປີດໂຊກເປີດລາບ ກໍວ່າກັນໄປເນາະ ຕາມຄວາມເຊື່ອຂອງເພິ່ນ ແຕ່ທັງນັ້ນທັງນີ້ກໍຢູ່ທີ່ຕົວເຮົານີ້ລະ ແຕ່ກໍເຮັດເພື່ອຄວາມສະບາຍຈິດສະບາຍໃຈ ຜູ້ເຖົ້າຜູ້ແກ່ເພິ່ນເຄີຍເຮັດເຄີຍທຳເນາະ ທຽນບູຊາ ພະອາຈານກໍຊິມີໃຫ້ບູຊາ ເພື່ອຫຍັງ? ເຮົາໄດ້ຮ່ວມບູຊາທຽນ ແລ້ວກໍຊິໄດ້ນຳປັດໄຈໄປສ້າງໄປສາອີກ ອອກຕົນຍາດໂຍມ ໄປສ້າງວັດ ເພາະວ່າຕອນນີ້ພະອາຈານກໍກຳລັງສ້າງວັດນະ ກຳລັງສ້າງວັດ ສະແດງວ່າເຮົາໄດ້ບຸນສອງຕໍ່ ໄດ້ບູຊາທຽນ ແລ້ວກໍນຳປັດຈຸປັດໄຈໄປສ້າງສາລົງສາລາ ສ້າງລານປະຕິບັດທຳ ທຽນພະອາຈານກໍຊິມີທຽນບູຊາເນາະ ອັນນີ້ຄືທຽນເຜິ້ງ ທຽນເຜິ້ງ ພະອາຈານຈະເນັ້ນທຽນເຜິ້ງໃຫ້ບູຊາ ເພາະວ່າຈະໄດ້ຫອມເນາະ ບູຊາທຽນເຜິ້ງກໍເຫຼັ້ມລະ 99,000 ກີບ ອອກຕົນຍາດໂຍມ ເຮົາໄດ້ບູຊາທຽນແລ້ວ ເຮົາຍັງໄດ້ຮ່ວມບຸນສ້າງສາລາອີກ ທຽນລະເຫຼັ້ມລະ 99,000 ກີບເນາະ ອັນນີ້ທຽນເຜິ້ງ ຫຼືວ່າບາງຄົນ ໂອ້ ອາຈານ ຂ້ານ້ອຍຢາກຮ່ວມທຽນອັນອື່ນມີບໍ່? ນີ້ທຽນມັງກອນ ອັນນີ້ຄືທຽນມັງກອນ ອັນນີ້ຄືທຽນມັງກອນ ທຽນມັງກອນ ຫຼືວ່າທຽນພະຍານາກເນາະ ເຫຼັ້ມລະ 50,000 ກີບ ຕົວນີ້ ເຫຼັ້ມລະ 50,000 ກີບ 50,000 ກີບນີ້ໄດ້ປູນເຄິ່ງເປົາ ເມື່ອກີ້ນີ້ເຫຼັ້ມລະ 70,000 ໄດ້ປູນເປົາໜຶ່ງນະ ນີ້ ອັນນີ້ຄືທຽນມັງກອນເນາະ ບາງຄົນວ່າ ອາຈານ ຂ້ານ້ອຍຢາກໄດ້ສາມສີ່ເປົານີ້ມີບໍ່? ຂ້ານ້ອຍມີກຳລັງຊັບກຳລັງສັດທາ ຖ້າຢາກໄດ້ສາມສີ່ເປົາກໍມີ ນີ້ ອັນນີ້ຄືທຽນມັງກອນເຫຼັ້ມໃຫຍ່ ນີ້ທຽນມັງກອນເຫຼັ້ມໃຫຍ່ ຍາດໂຍມກໍ ອັນນີ້ຄືເຫຼັ້ມລະ 199,000 ກີບ ບູຊາ ພະອາຈານກໍຊິຂຽນຊື່ຂຽນນາມສະກຸນຕິດໃສ່ ແລ້ວກໍຈຸດອະທິຖານ ແລ້ວກໍສວດສັບປະທຸກ ສັບປະໂສ ສັບປະໂລກ ສັບປະໄພ ສັບປະເຄາະໂຕນອກ ສັບປະເຄາະໂຕໃນ ສັບປະເຄາະໃດໆໃຫ້ກາຍເປັນດີ ເຄາະວັນ ເຄາະເດືອນ ເຄາະປີ ເຄາະວັນໃຫ້ເລື່ອນ ເຄາະເດືອນເຄາະໃຫ້ຮ້າຍ ກໍສວດຕາມທີ່ພໍ່ແມ່ຄູບາອາຈານເພິ່ນເຄີຍສວດເຄີຍເຮັດເນາະ ບາງຄົນວ່າ ໂອ້ ອາຈານ ຂ້ານ້ອຍມີປັດຈຸປັດໄຈ 10,000 20,000 ນີ້ ຮ່ວມກິນຮ່ວມທານ ຮ່ວມອຸປະໂມທະນາ ເປັນເຈົ້າພາບເຈົ້າສັດທາ ຮ່ວມສ້າງຮ່ວມສານຳພະອາຈານໄດ້ບໍ່? ໄດ້ ພະອາຈານມີເລກ ມີທຽນໃດ໋ ນີ້ໆ ພະອາຈານຂຽນຊື່ຂຽນນາມສະກຸນໃສ່ນີ້ ອັນນີ້ທຽນເຫຼັ້ມລະ 10,000 ກີບເນາະ ຫຼືວ່າ 9,000 10,000 ນັ້ນແຫຼະ ຫຼືຕາມກຳລັງສັດທາ ນີ້ລະ ອອກຕົນຍາດໂຍມທັງຫຼາຍ ພະອາຈານໄດ້ມາເປັນສະພານບຸນ ອອກຕົນຍາດໂຍມໄດ້ບູຊາທຽນ ກໍສະແດງວ່າໄດ້ຮ່ວມສ້າງຮ່ວມສາ ໄດ້ບຸນສອງຕໍ່ເນາະ ກໍຮ່ວມເປັນສະພານບຸນນຳກັນເດີ ຢ່າຕົກຂະບວນບຸນເດີ ອອກຕົນຍາດໂຍມເດີ ຮ່ວມບູຊາທຽນ ຮ່ວມສ້າງສາລາ ຮ່ວມສ້າງລານປະຕິບັດທຳ ຮ່ວມສ້າງຖ້ຳນ້ຳຕົກເນາະ ດ້ວຍບຸນດ້ວຍກຸສົນນີ້ ຂໍໃຫ້ມີຄວາມສຸກຄວາມຈະເລີນ ຢ່າຕົກຂະບວນບຸນເດີ ຍາດໂຍມຍາດຕິທຳທັງຫຼາຍເນາະ ສາທຸ ຈະເລີນພອນ.